ກັບຈັກຫຼຽນຈານ 300? 300 ວະ ເອົາຈັກ 1000 ນີ້ແຫຼະ ຄັນວ່າເປັນໄປໄດ້ເນາະ. ໂອ້ ເອົາດີ ຄັນວ່າຕິດລົບໄປ 300 ເຮົາກໍພັກເນາະ. ໂອເຄ ດຽວມາເບິ່ງນຳກັນວ່າຈະເຮັດໄດ້ບໍ່. ໂອ້ ບໍ່ດີຊ້ຳ. ຄິດວ່າມີໂອກາດເປັນໄປໄດ້ບໍ່ທຸກຄົນ? ຕົ້ນທຶນ 300 ຢາກໄດ້ກຳໄລ 1000. ອອລອິນສອງເທື່ອອາຈານນະ 300 ອອລອິນສອງເທື່ອ. ແມ່ນຫວາ? ແມ່ນ. ບໍ່ ແຕ່ວ່າອາໄສປັ່ນຂຶ້ນໄປເນາະ. ເອົາໄມ້ຕ່ຳຖານອາຈານ ເທັກນິກອາຈານແຈັກ. ກໍບໍ່ມີຄຳວ່າ 100% ເນາະ ຖ້າงั้ນກໍພະຍາຍາມທີ່ຈະເດີນເງິນເນາະ ຄູນຂຶ້ນໄປເດີ. ດຽວຂ້ອຍຈະເດີນເງິນກໍບໍ່ໃຫ້ພາດສູງສຸດຮອດສີ່ໄມ້ເນາະ ຖ້າວ່າພາດຮອດສີ່ໄມ້ຕິດແລ້ວນີ້ ເບິດເລີຍເນາະ ຈະໄປໄມ້ໃຫຍ່ແດ່ເນາະ ໄປໄມ້ໃຫຍ່ແດ່ເດີເນາະ ຈະໄປໄມ້ລະ 30 ໄມ້ລະ 60 ຄືເມື່ອວານນີ້ເນາະ ແລ້ວກໍ 120 ເນາະ ແລ້ວກໍໄມ້ສຸດທ້າຍ ແລ້ວກໍອອລອິນເລີຍເນາະ. ຖ້າວ່າພາດຮອດສີ່ໄມ້ຕິດນີ້ ສະແດງວ່າເບິດເນາະ ຕົ້ນທຶນ 300 ເນາະ. ເຮົາກໍຈົບອອກມາພຽງນີ້ເນາະ ແຕ່ວ່າຢູ່ໃນກະເປົາກໍຍັງມີຢູ່ເນາະ ແຕ່ວ່າເປັນເປົ້າເສຍເນາະ ເປົ້າເສຍໃນຮອບນີ້ເດີເນາະ. ຖ້າວ່າເສຍຮອດ 300 ແລ້ວກໍພັກເນາະ ໄດ້ກຳໄລເຮົາກໍໄປຕໍ່ເລື້ອຍໆເນາະ ຖ້າວ່າບໍ່ພາດເກີນສີ່ໄມ້ຕິດເດີທຸກຄົນເດີ. ໂອເຄ ມາ ອອເດີແລກເນາະ ປັບເງິນເລີຍ 30 ຫຼຽນເນາະ. ສຳລັບໃຜທີ່ຍັງບໍ່ມີງົບທຸກຄົນເນາະ ກະເອົາເງິນເດໂມເນາະ ອອກມາປັບເງິນ ຝຶກເທຣດນຳກັນໄດ້ເນາະ ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນເນາະ. ການທີ່ເຂົ້າມາຮ່ວມມີດຕິງນີ້ກະໝັ້ນໃຈໃນຕົນເອງທຸກຄົນເນາະ. ຖ້າວ່າໃຜທີ່ຢາກເທຣດຕາມຂ້ອຍກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ໄດ້ເສຍລະຢ່າວ່າກັນເດ້ທຸກຄົນເນາະ ຕ້ອງວິເຄາະໄປນຳກັນເດ້ເນາະ. ອອເດີນີ້ເດີທຸກຄົນເດີ ອອເດີນີ້ນີ້ຂ້ອຍຊື້ຂຶ້ນໄປເດີ ຈັດຊື້ຂຶ້ນໄປເນາະ ອອເດີນີ້ລອງເບິ່ງ. ອອເດີແລກເນາະ ຕາມຊື້ຂຶ້ນໄປກ່ອນ ມາເບິ່ງນຳກັນ ມາເບິ່ງນຳກັນວ່າມັນຈະໝານບໍ່ເນາະ ລອງຕາມຊື້ຂຶ້ນໄປ. ອອເດີທີສອງຕ້ອງໄດ້ໝານ. ໂອເຄ ມາລຸ້ນເບິ່ງນຳກັນເນາະ. ສ່ວນຫຼາຍມັນຈະອອກຕາມສີແດ່ເນາະ ຊ່ວງນີ້ເດີເນາະ ມັນບໍ່ເປັນແທ່ງທຽນສະຫຼັບປານໃດເນາະ. ສ່ວນຫຼາຍຖ້າວ່າມາຂຽວມັນກະຂຶ້ນຂຽວໄປສອງສາມໄມ້ ສີ່ຫ້າໄມ້ເລີຍ ງາມໆເນາະ. ສຳລັບໂຊໂລນາມັນຈະແຕກຕ່າງ ງາມເຕີບຕະຫຼາດສົດອາຈານ. ແມ່ນໆ ງາມຢູ່ໄດ໋ເນາະ ເຮົາເທຣດຕາມສີກໍມີກຳໄລຢູ່ຊ່ວງນີ້. ໂອເຄ ວິນໄປ ອອເດີນີ້ ອອເດີແລກໃຫ້ມາເນາະ 30 ຫຼຽນເນາະ ປັບເງິນເນາະ. ມື້ນີ້ຂ້ອຍເອງກໍມີກຳໄລມາ 200 ປາຍແລ້ວເນາະ 200 ປາຍແລ້ວ. ນີ້ກໍຖືວ່າເອົາກຳໄລມາເນາະ ກັບຕົ້ນທຶນໜ້ອຍໜຶ່ງມາເທຣດຕໍ່ໃນຮອບນີ້ເນາະ. ຖ້າວ່າເສຍໄປ 300 ກໍຕິດລົບບໍ່ຫຼາຍດອກເນາະ ປະມານບໍ່ຮອດ 100 ດອກເນາະ. ໂອເຄ ເພາະວ່າມີກຳໄລມາ 100 ປາຍລະ. ໂອເຄທຸກຄົນເນາະ ອອເດີນີ້ເດີ ຂາຍ 1000 ເດີ ຂາຍ 1000 ຂາຍ 1000 ເນາະ ຂາຍ 1000 ເດີ ອອເດີນີ້. ໂອ້ ແຕ່ວ່າແຮງຊື້ນີ້ມາຫຼາຍເນາະ ມາຫຼາຍຢູ່ ແຕ່ວ່າຂ້ອຍເລືອກທີ່ຈະຕາມຂາຍລົງມາທຸກຄົນເນາະ. ສັງເກດເບິ່ງຈຸດນີ້ເລີຍທຸກຄົນເນາະ ຈຸດທີ່ເສັ້ນສີສົ້ມຕົວນີ້ເນາະ ມັນຕັດເສັ້ນສີຟ້າລົງມາເນາະ. ມາເບິ່ງນຳກັນວ່າມັນຈະເປັນເທຣນຂາລົງລົງມາໄດ້ບໍ່ເນາະ. ບໍ່ວ່າຊິຂຶ້ນເສີຍເນາະ. ສາມແທ່ງທຽນຂຽວທຸກຄົນເນາະ ມາເບິ່ງວ່າມັນຈະພັກໂຕລົງມາແດງໃຫ້ເຮົາໄດ້ບໍ່. ຈັ່ງໃດອອເດີນີ້? ໂອ້ ຂຶ້ນໄປຂຽວເສີຍເນາະ. ຈັ່ງໃດລູກ? ນິ່ງກິບເລີຍເນາະ. ໂອ້ ອອເດີທີສອງພາດໄປເນາະ. ອອເດີນີ້ນີ້ ໂອ້ ທຸກຄົນເນາະ ອອກຕາມສີເສີຍເນາະ ຂຶ້ນໄປສີຂຽວໄດ້ເສີຍເນາະ. ຖ້າວ່າເປັນຫຼຽນຂອງບິດຄອຍເນາະ ຖ້າວ່າເປັນບິດຄອຍ ເປັນອີທີຣຽມນີ້ ສາມແທ່ງທຽນຂຽວແບບນີ້ ໝັ້ນໃຈເລີຍວ່າມັນຈະລົງມາແດງເນາະ. ແຕ່ວ່າໂຊໂລນານີ້ມັນປ່ຽນເນາະ ແຕກຕ່າງກັນໄປ. ໂອເຄ ປັບເງິນເນາະ. ອອເດີນີ້ທຸກຄົນ ຂ້ອຍຕາມຂາຍອີກເດີ ຕາມຂາຍອີກເນາະ ຕາມຂາຍ. ລອງຕາມຂາຍເບິ່ງເດີທຸກຄົນເດີເນາະ ຈຸດທີ່ເສັ້ນສີສົ້ມຕົວນີ້ເນາະ ມັນຕັດລົງມານີ້ເນາະ ວ່າມັນຈະເປັນແນວໂນ້ມຂາລົງບໍ່ເນາະ. ອອເດີນີ້ກໍມາລຸ້ນມານຳກັນເນາະ. ສ່ວນຫຼາຍແລ້ວຖ້າວ່າເສັ້ນຕົວນີ້ຕັດລົງມາເນາະທຸກຄົນເນາະ ອອເດີແລກເຮົາຕາມຂາຍບໍ່ວິນເນາະ ເຮົາຕ້ອງຕາມຂາຍອີກເນາະ. ຖ້າວ່າມັນເປັນແນວໂນ້ມຂາລົງແທ້ເນາະ ມັນຈັ່ງໃດມັນກໍຕ້ອງມີແດງມາຈັກໄມ້ເນາະ. ບໍ່ວິນໄມ້ທີໜຶ່ງ ໄມ້ທີສອງ ເຮົາກໍຕ້ອງວິນເນາະ. ອັນນີ້ເປັນສິ່ງສຳຄັນໃນການເຂົ້າອອເດີເນາະ ໃນຈຸດທີ່ມັນປ່ຽນລົງມາເນາະ ຈຸດທີ່ມັນຕັດກັນລົງມາແບບນີ້ເນາະ. ໂອເຄ ວິນໄປອອເດີທີສອງ. ເຫັນບໍ່ທຸກຄົນເນາະ ຖ້າວ່າມັນເປັນເທຣນຂາຂຶ້ນເນາະ ຖ້າວ່າເສັ້ນສີສົ້ມຕັດເສັ້ນສີຟ້າຂຶ້ນໄປ ມັນຈະເປັນຂຽວມາເນາະ ຫຼາຍໄມ້ເລີຍເນາະ. ເປັນແນວໂນ້ມຂາລົງເນາະ ມັນອາດຈະພັກໂຕຂຽວເນາະ ແຕ່ວ່າມັນຕ້ອງລົງມາແດງໄດ້ທຸກຄົນເນາະ. ໂອເຄ ສະແດງວ່າກາຟຊ່ວງນີ້ເນາະ ຂຽວແລ້ວກໍແດງ ອາດຈະເປັນຊ່ວງໄຊເວທຸກຄົນເນາະ. ປັບເງິນ 30 ຫຼຽນ. ອອເດີນີ້ທຸກຄົນ ຂ້ອຍຕາມຂາຍ 1000 ເດີ ຕາມຂາຍ 1000 ກ່ອນເນາະ. ຍັງເປັນແນວໂນ້ມຂາລົງຢູ່ເນາະ ຍັງເປັນແນວໂນ້ມຂາລົງເນາະ. ລຸ້ນເບິ່ງນຳກັນວ່າມັນຈະລົງມາຕໍ່ບໍ່ເນາະ. ຖ້າວ່າມັນເປັນເທຣນຂາລົງງາມໆນີ້ ບອກເລີຍທຸກຄົນເນາະ ອອເດີນີ້ນີ້ ມີໂອກາດທີ່ຈະລົງມາແດງຕໍ່ໄດ້ເລີຍແຫຼະເນາະ ຫຼືວ່າມັນຈະອອກໄປຕາມສີ. ໂອເຄ ຮັບທີມງານເຂົ້າມາເພີ່ມເນາະ. ໂອເຄ ສະບາຍດີທີມງານທີ່ເຂົ້າມາເດີ ສະບາຍດີທຸກຄົນ. ຢູ່ໃນກຣາຟຂອງໂຊລານາເດີທຸກຄົນເດີ. ມັນຕ້ອງຜ່ານໄກກ່ອນ. ໂອເຄ ງາມໆເລີຍລູກ ປິດແດງງາມໆ ອໍເດີນີ້. ໂອເຄ ສວຍ ອໍເດີທີສາມເນາະ ວິນໄປເນາະ. ໂອເຄ ອໍເດີທີສາມ ອໍເດີ ໂອເຄ ແມ່ນບໍ່ ອໍເດີທີສາມ ຫຼືວ່າອໍເດີທີສີ່ລະ? ລືມແລ້ວນີ້. ມັນເປັນສະຫຼັບບໍ່ອາຈານ? ໂອ້ ອໍເດີທີສີ່ເນາະ. ໂອເຄ ອາດຈະສະຫຼັບກໍເປັນໄປໄດ້ເນາະ ຊ່ວງນີ້ມັນໄຊເວໄດ້ລະເນາະ ໂຊນໄຊເວໄດ້. ເອີ ອັນນີ້ສະຫຼັບບໍ່ມີເລີຍບໍ່? ແມ່ນໆໆເນາະ. ມາ ອໍເດີນີ້ທຸກຄົນເນາະ ຄ່ອຍຕາມຂາຍອີກເດີ ຕາມຂາຍອີກເນາະ. ໂອ້ ຍັງຂາຍທີ່ລົງມາແລ້ວເນາະ. ມາ ຂໍຕາມເທຣນໄປກ່ອນເນາະ ຂໍຕາມເທຣນໄປກ່ອນ. ມາລຸ້ນມານຳກັນເດີວ່າມັນຈະລົງມາຕໍ່ອີກໄດ້ບໍ່ເນາະ. ປິດໄມໃຫ້ແດ່ເນາະ ມີສຽງລົບກວນໜ້ອຍໜຶ່ງເດີເນາະ ມີສຽງລົບກວນໜ້ອຍໜຶ່ງ. ມາລຸ້ນມານຳກັນວ່າມັນຈະລົງມາຫຼາຍແທ່ງທຽນໄດ້ບໍ່ເນາະ. ອໍເດີນີ້ຫຼັງຈາກທີ່ກົດອອກອໍເດີໄປທຸກຄົນເນາະ ແຮ່ງຂາຍເທລົງມາໄດ້ເນາະ ແຮ່ງຂາຍເທລົງມາເນາະ. ໂອ້ ສະແດງວ່າລົງມາສອງແດງລະພັກໂຕເນາະທຸກຄົນເນາະ ສອງແດງພັກໂຕຂຽວ ສອງແດງພັກໂຕຂຽວເນາະ. ໂອເຄ ສະແດງວ່າໄຊເວຢູ່ເນາະ ບໍ່ເປັນເທຣນງາມປານໃດເນາະ ໄຊເວແບບສະຫຼັບລົງມາຈັກໜ້ອຍເນາະທຸກຄົນເນາະ. ໄຊເວເດ້ຊ່ວງນີ້ ມັນບໍ່ລົງແບບແດງຫຼາຍໄມ້ຕິດກັນເນາະ. ໂອເຄ ປັບເງິນເນາະ ອໍເດີນີ້ ຖ້າວ່າອໍເດີນີ້ເດີທຸກຄົນເດີເນາະ ອໍເດີນີ້ເດີເນາະ ຍັງມັກຂາຍເດີທຸກຄົນເດີເນາະ ແນວໂນ້ມແບບນີ້ຍັງມັກຂາຍເດີ. ໂອເຄ ຂາຍເດີ ອໍເດີນີ້ຂາຍເດີ ຂາຍລົງມາເນາະ. ມາລຸ້ນເບິ່ງນຳກັນເນາະ ຖ້າວ່າມັນຍັງເປັນຂາລົງຢູ່ນີ້ ເຊື່ອໝັ້ນຢູ່ເນາະ ເຊື່ອໝັ້ນຢູ່ວ່າມັນຈະລົງມາແດງໄດ້ເນາະ ແຕ່ວ່າ ໂອ້ ທຸກຄົນເນາະ ວ່າມັນຊິກັບໂຕຂຶ້ນໄວປານນັ້ນເນາະ. ດຽວເບິ່ງກຣາຟຂອງບິດຄອຍກ່ອນເດີເນາະ ຖ້າວ່າບິດຄອຍຂຶ້ນເນາະ ຫຼຽນໂຕອື່ນມັນຈະຂຶ້ນຄືກັນເນາະ. ໂອ້ ຂຶ້ນໄປເນາະ ບິດຄອຍກໍກັບຂຶ້ນໄປເນາະ ໂຊນນີ້. ໂອ້ ໜ້າຈະລົງມາບໍ່ໄດ້ທຸກຄົນເນາະ ອໍເດີນີ້. ໂອ້ໂຫ ຂຶ້ນງາມແທ້. ໂອເຄ ພາດໄປ ອໍເດີນີ້ພາດໄປສອງໄມ້ເນາະ. ສະແດງວ່າກຣາຟຊ່ວງນີ້ກະມີໂອກາດທີ່ຈະກັບໂຕຂຶ້ນໄປທຸກຄົນເນາະ ກັບໂຕຂຶ້ນໄປ. ປັບເງິນເນາະ ການເດີນເງິນກະສຳຄັນທຸກຄົນເນາະ ການເດີນເງິນກະສຳຄັນນະ. ອໍເດີນີ້ທຸກຄົນເນາະ ອໍເດີນີ້ເດີເນາະ ຖ້າວ່າມັນເປັນແທ່ງທຽນລັກສະນະແບບນີ້ເນາະທຸກຄົນເນາະ. ໂອເຄ ມາຕາມຊື້ບາດໜຶ່ງເດີ ອໍເດີນີ້ຕາມຊື້ກ່ອນບາດໜຶ່ງເນາະ ລອງຕາມຊື້ໄປເນາະ ອໍເດີນີ້. ຖ້າວ່າມັນກັບໂຕຂຶ້ນແທ້ນີ້ແນ່ນອນທຸກຄົນເນາະ ອໍເດີນີ້ເດີເນາະ ສາມຂຽວເນາະ ແລ້ວແດງໜຶ່ງແບບນີ້ມັນຕ້ອງສະຫຼັບຂຶ້ນໄປເນາະ. ມັນຕ້ອງສະຫຼັບຂຶ້ນໄປໄດ້ເນາະ ຖ້າວ່າມັນເປັນຂາຂຶ້ນເນາະ. ສັງເກດເບິ່ງເສັ້ນສີສົ້ມໂຕນີ້ເດີເນາະ ຊູມເບິ່ງໃກ້ໆທຸກຄົນເນາະ ເຫັນວ່າເສັ້ນສີສົ້ມໂຕນີ້ນີ້ ເລີ່ມທີ່ຈະໂກ່ງເນາະ ເລີ່ມທີ່ຈະງໍຂຶ້ນໄປແລ້ວເນາະ ເລີ່ມງໍຂຶ້ນໄປແລ້ວທຸກຄົນເນາະ. ເອົາ ສະຫຼັບຂຶ້ນໄປຂຽວງາມໆລູກ ຂຽວຍາວໆ ອຸ່ນໃຈແດ່. ອໍເດີນີ້ນິ່ງໄວ້ ໂອເຄ ສວຍ. ໄມ້ທີສາມເຮົາວິນເນາະ ພາດໄປສອງໄມ້ທຸກຄົນເນາະ. ສັງເກດເບິ່ງທຸກຄົນເນາະ ຖ້າວ່າເສັ້ນສີສົ້ມໂຕນີ້ເດີເນາະ ມັນງໍ ຫຼືວ່າມັນຢາກຕັດເສັ້ນສີຟ້າຂຶ້ນໄປນີ້ ມັນຈະເປັນແນວໂນ້ມຂາຂຶ້ນທຸກຄົນເນາະ ເປັນແນວໂນ້ມຂາຂຶ້ນ. ແຕ່ວ່າຊ່ວງນີ້ນີ້ອາດຈະເປັນໄຊເວເນາະ ຊ່ວງນີ້ອາດຈະເປັນໄຊເວເດີເນາະ. ໂອເຄ ມາ ອໍເດີນີ້ເດີ ດຽວຕາມເນັດວອລຸມໄປເດີເນາະ. ຊື້ເດີ ອໍເດີນີ້ ເສັ້ນເນັດວອລຸມຊີ້ລົງມາທຸກຄົນເນາະ. ຖ້າວ່າຊ່ວງນີ້ເປັນໄຊເວເດີ ດຽວລອງຕາມເທັກນິກເນາະ ຕາມເນັດວອລຸມໄປ ມັນຈະສະຫຼັບຂຶ້ນໄປຂຽວໄດ້ບໍ່ເນາະ. ກຣາຟທຸກຄົນເນາະ ໃນເມື່ອມັນເປັນເທຣນມາແລ້ວເນາະ ມັນເປັນເທຣນຂາຂຶ້ນ ເທຣນຂາລົງມາແລ້ວເນາະ ເທຣນໄຊເວມັນຕ້ອງມາເນາະ ໄຊເວມັນຕ້ອງມາເນາະ ມັນຈະບໍ່ເປັນເທຣນຕະຫຼອດເນາະ. ມັນໄລຍະໜຶ່ງມັນກະປ່ຽນເນາະ. ຈັ່ງໃດລູກ ສະຫຼັບຂຶ້ນຂຽວງາມໆໃຫ້ໄດ້ບໍ່ ອໍເດີນີ້? ເພາະວ່າແຮງຂາຍຊ່ວງນີ້ກະບໍ່ຄ່ອຍຫຼາຍເນາະ ສະຫຼັບ ສັບປ່ຽນ ອຶບ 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 ຂຽວກ່ອນ ຂຽວກ່ອນ ຕຶບ ຕຶບ ໜ້ອຍດຽວ. ໂອເຄ ສວຍ. ຊ່ວງນີ້ອາດຈະເປັນໄຊເວລະທຸກຄົນເນາະ ກຣາຟນີ້ເນາະ ເຫັນບໍ່? ໂອ້ ຊູມເບິ່ງນີ້ ຄ່ອນຂ້າງທີ່ຈະຄັກເລີຍເນາະ. ໂອເຄ ປັບເງິນໄປຕໍ່ເນາະ ປັບເງິນໄປຕໍ່. ຂໍພຽງແຕ່ເຮົາບໍ່ພາດເກີນງົບເນາະ ທີ່ເຮົາເອົາມາຄູນເນາະ. ເຮົາຕັ້ງໄວ້ວ່າບໍ່ໃຫ້ພາດເນາະ ເກີນສີ່ໄມ້ຕິດເນາະ. ເຮົາຕ້ອງວິເຄາະຈັ່ງໃດກໍໄດ້ ບໍ່ໃຫ້ພາດເກີນສີ່ໄມ້ເນາະ. ໂອເຄ ອໍເດີນີ້ເດີ ອໍເດີນີ້ນີ້ຊື້ບາດໜຶ່ງເດີ ຕາມຊື້ອີກກ່ອນເນາະ. ກ້ຳກຶ່ງເດີ ອໍເດີນີ້ເນາະ ມັນເປັນແທ່ງທຽນທີ່ວ່ານ້ອຍຫຼາຍເນາະ ເຫັນບໍ່? ມັນເກີດມາຂຽວຈັ່ງຊີ້ ແລ້ວກະຂຽວຕົວນີ້ນ້ອຍຫຼາຍ. ຖ້າວ່າມັນທະລຸຂຶ້ນໄປນີ້ ມີໂອກາດທີ່ຈະຂຶ້ນໄປຂຽວໄດ້ເນາະ ອໍເດີນີ້ເດີເນາະ. ແຕ່ວ່າເສັ້ນສີສົ້ມເນາະ ກັບເສັ້ນສີຟ້າກະ ຍັງຕິດແປະກັນຢູ່ທຸກຄົນເນາະ ເປັນແທ່ງທຽນນ້ອຍຫຼາຍເນາະ ອໍເດີນີ້ກ້ຳກຶ່ງເນາະ. ຂຶ້ນໄປໄດ້ບໍ່? ໂອ້ໂຫ ສະແດງວ່າຂຶ້ນບໍ່ໄດ້ເນາະ. ເອົາ ກັບຂຶ້ນໄປອີກ. ໂອ້ໂຫ ໂອ້ໂຫ ທຸກຄົນເນາະ ກັບລົງມາເສີຍເນາະ. ໂອເຄ ພາດໄປເນາະ ອໍເດີນີ້ ກະຕາມທີ່ສັງເກດເຫັນເລີຍທຸກຄົນເນາະ ຖ້າວ່າມັນຂຶ້ນມາເນາະ ຂຶ້ນມາຮອດໃກ້ໆເສັ້ນນີ້ແຫຼະ ມັນຈະກັບລົງມາເນາະ ແທ່ງທຽນຂຽວຂຶ້ນມາໃກ້ໆເສັ້ນໂຕນີ້ເນາະ ມັນຈະກັບລົງມາ ກັບລົງມາແດງຕະຫຼອດເນາະ. ໂອເຄ ບໍ່ເປັນຫຍັງ ມາ ອໍເດີນີ້ຊັດເຈນເນາະ ປາມເງິນ ໂອເຄເນາະ ອໍເດີນີ້ເນາະ ຍັງຊື້ມາຫຼາຍເລີຍແຫຼະເນາະ. ໂອເຄທຸກຄົນ ອໍເດີນີ້ເດີ ຕາມຊື້ເດີ ອໍເດີນີ້ຕາມຊື້ເນາະ ແຮ່ງຊື້ມາຫຼາຍເນາະ ອໍເດີນີ້ຕາມແຮ່ງຊື້ໄປເດີ ອໍເດີນີ້ເດີ ຕາມແຮ່ງຊື້ໄປເນາະ. ດຽວມາລຸ້ນເບິ່ງນຳກັນວ່າມັນຈະຂຶ້ນໄປຕໍ່ໄດ້ບໍ່ເນາະ ມັນທະລຸເສັ້ນຕົວນັ້ນຂຶ້ນໄປແລ້ວມີໂອກາດເນາະ ມີໂອກາດທີ່ຈະຂຶ້ນໄປຕໍ່ໄດ້ທຸກຄົນເນາະ ມີໂອກາດທີ່ຈະຂຶ້ນໄປສອງຂຽວໄດ້ເນາະ ຕາມແຮ່ງຊື້ໄປເນາະ ຕອນທ້າຍເນາະ ຕອນທ້າຍມັນເຄື່ອນທີ່ໄປທາງໃດເດີ ສັງເກດເບິ່ງແທ່ງທຽນເນາະ ຖ້າວ່າຕອນທ້າຍມັນຍັງເຄື່ອນທີ່ຂຶ້ນໄປເນາະ ເຄື່ອນທີ່ຂຶ້ນໄປເລື້ອຍໆເນາະ. ເອົາ ຈັ່ງໃດລູກ? ໂອ້ ແຮ່ງຂາຍ ໂອ້ຍ ທຸກຄົນເນາະ ໂອ້ ອໍເດີນີ້ກັບລົງມາເສີຍ ໂອ້ ເສຍດາຍເວີຍ ເປັນສະຫຼັບທຸກຄົນເນາະ ອໍເດີນີ້ຂ້ອຍສວນເນັດວອລຸ່ມໄປເນາະ ເສຍດາຍເນາະ. ໂອເຄທຸກຄົນເນາະ ຍັງບໍ່ຂຶ້ນເນາະ ຍັງບໍ່ຂຶ້ນ ຍັງໄຊເວຢູ່ເນາະ ຍັງສະຫຼັບຢູ່ ອໍເດີນີ້ຍັງສະຫຼັບຢູ່ເນາະ. ໂອ້ ໂອເຄ ຍັງຂຶ້ນບໍ່ໄດ້ເນາະ ໄປ ອໍເດີນີ້ປັບເງິນ ວິນ 2 ພາດ 2 ພາດ 2. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ອໍເດີນີ້ຕາມຊື້ອີກກ່ອນເນາະ ຕາມຊື້ ຕາມຊື້ ອໍເດີນີ້ມີໂອກາດຂຶ້ນໄປໄດ້ເນາະ ອໍເດີນີ້ມີໂອກາດຂຶ້ນໄປໄດ້ ຕາມທີ່ສັງເກດເບິ່ງແທ່ງທຽນຂຽວທີ່ມີໄສ້ຕົວນີ້ເດີເນາະ ອໍເດີນີ້ມີໂອກາດຂຶ້ນໄປໄດ້ເນາະ ຕາມຊື້ເລີຍ ຕາມຊື້ເລີຍເນາະ ໃນເມື່ອໄດ້ຕາມຊື້ລະ ຈັ່ງໃດມັນກໍຕ້ອງຂຶ້ນຂຽວແລ້ວນະ ຈັກໄມ້ເນາະ ຖ້າວ່າມັນເປັນຂາຂຶ້ນແທ້ເນາະ. ມັນຕ້ອງອອກຂຽວ ອອກແດງ ອອກຂຽວ ອອກແດງເນາະ ຖ້າວ່າມັນອອກຂຽວອອກແດງແນວນີ້ນີ້ ເຮົາຊື້ກໍຊື້ຢ່າງດຽວເນາະ ຂາຍກໍຂາຍຢ່າງດຽວ ທຸກຄົນອາດຈະພາດແດ່ເນາະ ແຕ່ວ່າເຮົາກໍປັບເງິນເນາະ ເຮົາເດີນເງິນກໍມີກຳໄລເນາະ ມີກຳໄລ ເຫັນບໍ່? ໂອເຄ ໂອ້ ພາດ 2 ວິນ 2 ພາດ 2 ວິນ 2 ສະຫຼັບກັນໄປທຸກຄົນເນາະ ໄປຕໍ່ເດີເນາະ ເວລາຍັງຢູ່ເນາະ ໄປຕໍ່ເດີ ປັບເງິນ ປັບເງິນ ຂໍພຽງແຕ່ເຮົາບໍ່ພາດເກີນງົບຂອງເຮົາເນາະ. ໂອເຄ ອໍເດີນີ້ທຸກຄົນເນາະ ລົງມາແດງຍາວຈັ່ງຊີ້ ມາ ຂໍຕາມຊື້ໄປບາດໜຶ່ງເດີ ຂໍຕາມຊື້ໄປເນາະ ເພາະວ່າສັງເກດເບິ່ງຊ່ວງຫຼັງໆ ທຸກຄົນເນາະ ເຫັນບໍ່ ຕົວນີ້ ແດງໜຶ່ງແລ້ວກໍຂຶ້ນຂຽວ ແດງໜຶ່ງແລ້ວກໍຂຶ້ນຂຽວ ຕົວນີ້ລົງມາແດງຍາວກໍຂຶ້ນຂຽວ ຕົວນີ້ເປັນແດງໜຶ່ງ ມັນກໍຂຶ້ນຂຽວອີກເນາະ. ອໍເດີນີ້ມາເບິ່ງນຳກັນວ່າມັນຈະສະຫຼັບຂຶ້ນໄປຂຽວອີກໄດ້ບໍ່ເນາະ ສະຫຼັບຂຶ້ນໄປຂຽວອີກໄດ້ບໍ່? ຢ່າເດ້ ຂຶ້ນຂຽວກ່ອນລູກ ຂຶ້ນຂຽວກ່ອນ. ໂອ້ຍ ແມ່ງຕະແມ່ງຢູ່ເນາະ ແຮງຂາຍກໍພະຍາຍາມເທລົງມາຢູ່ທຸກຄົນເນາະ. ຊັ້ນລະບໍ່ ເຫັນວ່າກໍໄດ້ເນາະ. ສະຫຼັບຂຶ້ນໄປຂຽວງາມໆເນາະ. ໂອເຄ ຂຽວໜ້ອຍກໍຂຽວເນາະ. ໂອເຄ ສວຍໆ ໄປຕໍ່ທຸກຄົນເນາະ ໄປຕໍ່. ກຳໄລກໍ ໂອ້ ຈາກຕົ້ນທຶນ 300 ເນາະ ຕອນນີ້ຂຶ້ນມາຮອດ 489 ຫຼຽນເນາະ. ໂອເຄ ໄປຕໍ່ເນາະ. ສຳລັບອໍເດີນີ້ເນາະ ສຳລັບອໍເດີນີ້ເນາະ ຊ່ວງຫຼັງໆມາທຸກຄົນເນາະ ຫຼັງໆມາສອງຂຽວຈະລົງແດງ ສອງຂຽວຈະລົງແດງ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ອໍເດີນີ້ ລອງເບິ່ງເນາະ ແຮງຊື້ມາຫຼາຍເນາະ ລອງຕາມແຮງຊື້ໄປ ວ່າມັນຈະຂຶ້ນໄປສາມຂຽວໄດ້ບໍ່ ອໍເດີນີ້ ວ່າມັນຈະຂຶ້ນໄປສາມຂຽວໄດ້ບໍ່ເນາະ. ຊ່ວງຫຼັງໆນີ້ສອງຂຽວລົງແດງຕະຫຼອດເນາະ. ໂອເຄ ອໍເດີນີ້ມາ ແຮງຊື້ມາຫຼາຍແລ້ວ ແຮງຊື້ມາຫຼາຍແລ້ວ ມີໂອກາດທີ່ຈະຂຶ້ນໄປສາມຂຽວໄດ້ເນາະ. ໂອເຄ ເຮີ້ຍ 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 ໂອ້ ນິ່ງຂຽວໄວ້ກ່ອນ ນິ່ງຂຽວໄວ້ກ່ອນ ສວຍ ຊັ້ນລະບໍ່ເນາະທຸກຄົນເນາະ. ເຮີ້ຍ ໂອ້ຍ ລຽບຮ້ອຍທຸກຄົນເນາະ. ໂອ້ ແມ່ນຕາມຕະຫຼາດທີ່ຜ່ານມາກໍດີທຸກຄົນເນາະ ມັນຂຶ້ນໄປສອງຂຽວແບບນີ້ເນາະ. ໂອ້ ບໍ່ຂຶ້ນຮອດສາມຂຽວຈັກເທື່ອທຸກຄົນເນາະ ຖືກແຮງຂາຍເທລົງມາຄືເກົ່າເນາະ. ໂອ້ ເສຍດາຍ ເສຍດາຍ. ມາ ປັບເງິນອໍເດີນີ້ ໂອເຄເນາະ. ມາທຸກຄົນເນາະ ອໍເດີນີ້ເດີ ອໍເດີນີ້ນີ້ ໃນເມື່ອແຮງຊື້ມາຫຼາຍຈັ່ງຊີ້ເນາະ. ໂອເຄ ຕາມຊື້ເດີ ອໍເດີນີ້ຕາມຊື້ອີກເດີ. ລອງເບິ່ງເນາະວ່າມັນຈະຂຶ້ນໄປສອງຂຽວສາມຂຽວໃຫ້ເຮົາໄດ້ບໍ່. ຕອນນີ້ນີ້ ອໍເດີນີ້ກໍສວນເນັດວອລຸ່ມໄປເດີເນາະ ສວນເນັດວອລຸ່ມໄປ. ມາລຸ້ນໄປນຳກັນ ເພາະວ່າຊ່ວງຫຼັງໆມາ ເຫັນບໍ່ທຸກຄົນເນາະ ມັນຂຶ້ນຂຽວ ແລ້ວກໍຂຶ້ນສອງຂຽວ ຕົວນີ້ກໍສອງຂຽວເນາະ. ພ ພັກໂຕແດງແລ້ວຂຶ້ນສອງຂຽວເນາະ. ໂອ້ຍ ງາມຫຼາຍ ອໍເດີນີ້ ງາມເລີຍເນາະທຸກຄົນເນາະ ງາມເລີຍ ຂຽວແບບງາມໆເລີຍ ອໍເດີນີ້. ດຽວເບິ່ງກຳໄລມື້ນີ້ເທົ່າໃດລະ ກຳໄລ 390 ຫຼຽນເນາະ. ເອີຍ ຈັ່ງໃດ ອໍເດີນີ້ ສວຍ ວິນໄປ ວິນໄປ. ຕົ້ນທຶນ 300 ທຸກຄົນເນາະ ກຳໄລມາ 216 ຫຼຽນແລ້ວເດີເນາະ. ໄປຕໍ່ເນາະ ເວລາຍັງຫຼາຍທຸກຄົນເນາະ ກໍຈະໄປຕໍ່ເນາະ ໄປຕໍ່ຈົນກວ່າຈະເບິດເວລາເນາະ. ໂອເຄ ສວຍ ມາ ປັບເງິນເນາະ ມາສັງເກດເບິ່ງເດີເນາະ. ຕອນນີ້ນີ້ຂຶ້ນມາສາມຂຽວແລ້ວທຸກຄົນເນາະ ສາມຂຽວແລ້ວເດີ. ໂອເຄທຸກຄົນ ອໍເດີນີ້ຂາຍເດີ ເອົາ ລອງຂາຍເບິ່ງຈັກບາດບາດນີ້ເນາະ ສາມຂຽວເດີ. ມາລຸ້ນມານຳກັນວ່າມັນຈະພັກໂຕລົງມາແດງໃຫ້ເຮົາໄດ້ບໍ່ເນາະ. ສາມຂຽວ ແດງໜຶ່ງທຸກຄົນເນາະ. ມາລຸ້ນມານຳກັນ ອໍເດີນີ້ ມັນຂຶ້ນມາຫ່າງອອກຈາກເສັ້ນໂຕນີ້ທຸກຄົນເນາະ ຫ່າງອອກຈາກເສັ້ນໂຕນີ້ລະ ມີໂອກາດທີ່ຈະພັກໂຕໃຫ້ເຮົາໄດ້ເນາະ. ກາບເນາະ ກ່ອນທີ່ວ່າມັນຈະຂຶ້ນທຸກຄົນເນາະ ໃນເມື່ອມັນຂຶ້ນມາໄລຍະໜຶ່ງເນາະ ແທ່ງທຽນຂຶ້ນມາໄລຍະໜຶ່ງ ມັນຈະພັກໂຕແດງກ່ອນເນາະ ກ່ອນທີ່ວ່າມັນຈະຂຶ້ນຕໍ່ເນາະ ມັນຕ້ອງພັກໂຕກ່ອນເນາະ ມັນຈະເປັນລັກສະນະແບບນັ້ນທຸກຄົນເນາະ. ໂອເຄ ແດງ ໂອເຄ ສວຍ ໄປຕໍ່ທຸກຄົນເນາະ ໄປຕໍ່ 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 ມີກຳໄລເລື້ອຍໆເນາະ ແຕ່ວ່າເຮົາໄປຕໍ່ເນາະ ໄປຕໍ່ເດີທຸກຄົນເດີ ໄປຕໍ່. ໂລບເດ້ ໄດ້ກຳໄລຫຼາຍແລ້ວເດ້ນີ້ເນາະ ກຳໄລມາ 244 ຫຼຽນແລ້ວເດ້ເນາະ. ເອົາໃຫ້ມັນຮອດຈັກ 300 ຊະ ເຮົາຈັ່ງພັກເດີເນາະ ກຳໄລ 100% ຂອງຕົ້ນທຶນເນາະ. ອໍເດີນີ້ເດີທຸກຄົນເດີ ອໍເດີນີ້ຂາຍອີກບາດໜຶ່ງເດີ ຂາຍອີກບາດໜຶ່ງ. ໂອ້ໂຫ ແຮງຊື້ມາຫຼາຍເນາະ ແຮງຊື້ມາຫຼາຍ. ໂອ້ໂຫ ສະວິງແທ້ ອໍເດີນີ້. ຕາມຂາຍລົງມາເນາະ ຕາມຂາຍລົງມາ ອໍເດີນີ້. ສາເຫດເນາະທີ່ວ່າກົດຂາຍເນາະທຸກຄົນເນາະ ແທ່ງທຽນມັນຍັງລົງມາ ຍັງບໍ່ໃກ້ເສັ້ນໂຕນີ້ເນາະ ແຕ່ບໍ່ຮູ້ວ່າມັນຈະລົງມາໄດ້ບໍ່ ເພາະວ່າຕອນທ້າຍມັນສະວິງແຮງອີ່ຫຼີເນາະ. ໂອ້ ສະແດງວ່າເປັນເທຣນຂາຂຶ້ນຊັດເຈນເດ້ນີ້. ມາລຸ້ນມານຳກັນທຸກຄົນເນາະ. ໂອ້ ຖ້າວ່າມັນເປັນແທ່ງທຽນຊັດເຈນກ່ອນໜ້ານີ້ ມີໂອກາດສະຫຼັບເນາະ ແຕ່ວ່າໂຕນີ້ນີ້ ໂອ້ ໜ້າຈະລົງມາບໍ່ໄດ້ແລ້ວເນາະ ຂາຂຶ້ນແລ້ວເນາະ. ໂອເຄ ລົງມາບໍ່ໄດ້ ລົງມາບໍ່ໄດ້ເນາະ ເຫັນບໍ່? ສັງເກດເບິ່ງເດີທຸກຄົນເດີ ຖ້າວ່າເສັ້ນສີສົ້ມໂຕນີ້ເນາະ ມັນຕັດເສັ້ນສີຟ້າຂຶ້ນໄປແລ້ວເນາະ ເຮົາຊູມເບິ່ງນີ້ເນາະ ມັນຈະເປັນເທຣນຂາຂຶ້ນເນາະ. ໂອ້ ມັນລົງມາອໍເດີນີ້ເນາະ ລົງມາອໍເດີນີ້ ໂອເຄ ເມື່ອເນາະ ອໍເດີກ່ອນໜ້ານີ້ມັນບໍ່ລົງເນາະ ມັນບໍ່ລົງອໍເດີນີ້. ເສັ້ນມັນຕັດຂຶ້ນໄປຢູ່ທຸກຄົນເນາະ ແຕ່ວ່າມັນຕັດຂຶ້ນໄປນີ້ຍັງບໍ່ຄ່ອຍງາມປານໃດເນາະ. ອໍເດີນີ້ຕາມຊື້ມາ ຈັດໄປ ຊື້ເລີຍອໍເດີນີ້. ເອົ້າ ກົດບໍ່ອອກ ໂອ້ຍ ເນັດຊ້າແທ້. ອໍເດີນີ້ກົດບໍ່ອອກທຸກຄົນ ກົດຕັ້ງແຕ່ 5 ວິ 6 ວິເນາະ ກົດບໍ່ອອກເນາະ ກົດສອງສາມເທື່ອກໍບໍ່ອອກເນາະ. ບໍ່ວ່າຕິ ອໍເດີນີ້ ຖ້າວ່າມັນຂຶ້ນຂຽວນີ້ ໂອ້ ເສຍດາຍເລີຍ. ອິນເຕີເນັດຂ້ອຍຊ້າຫຼືບໍ່ເນາະ ກົດອອກບໍ່ທຸກຄົນ? ຂ້ອຍກົດໄວຢູ່ນະເນາະ ກົດປະມານ 5 ວິເນາະ ປົກກະຕິມັນກະທັນຢູ່ເດ້ ແຕ່ວ່າອໍເດີນີ້ບໍ່ທັນເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ປິດຂຽວງາມໆເລີຍ ເສຍດາຍ ເສຍດາຍ. ໂອເຄ ເອົາເງິນໄປຕໍ່ເນາະ. ຖ້າວ່າມັນເປັນແນວໂນ້ມຂາຂຶ້ນເດີເນາະ ເສັ້ນສີສົ້ມມັນຕັດເສັ້ນສີຟ້າຂຶ້ນໄປ ເຖິງແມ່ນວ່າອໍເດີນີ້ເນາະ ອໍເດີນີ້ມັນລົງມາແດງເນາະ ເຫັນບໍ່? ໃນເມື່ອເຮົາຕາມຊື້ເດີ ຈັ່ງໃດມັນກໍຕ້ອງຂຶ້ນຂຽວໄດ້ຈັ່ງໄມ້ເນາະ. ອ້າວ ສະແດງວ່າບໍ່ເປັນເທຣນຂາຂຶ້ນງາມປານໃດທຸກຄົນເນາະ ຍັງເປັນແທ່ງທຽນແດງກັບລົງມາເນາະ. ມາ ຕາມຊື້ອີກເດີ ອໍເດີນີ້ ທັນເນາະ ອໍເດີນີ້ຕາມຊື້ເດີ. ແຮງຊື້ຂຶ້ນໄປລະທຸກຄົນເນາະ ແຮງຊື້ຂຶ້ນໄປແລ້ວເນາະ. ອໍເດີນີ້ນີ້ ຄິດວ່າມັນຈະເປັນແດງຍາວໆແບບນີ້ໄດ໋. ຖ້າວ່າມັນລົງມາແດງຍາວເມື່ອກີ້ນີ້ ຂ້ອຍໝັ້ນໃຈເລີຍວ່າມັນຈະຂຶ້ນຂຽວໄດ້ເນາະ. ເອົາມາລຸ້ນມາເຊຍນຳກັນວ່າອໍເດີນີ້ມັນຈະຂຶ້ນໄປໄດ້ບໍ່ເນາະ. ເພາະວ່າສັງເກດເບິ່ງເສັ້ນສີສົ້ມເນາະ ກັບເສັ້ນສີຟ້າໂຕນີ້ເນາະ ມັນຂະໜານກັນຂຶ້ນແບບນີ້ນີ້ ເຫັນບໍ່? ທຸກຄົນສັງເກດເບິ່ງຍ້ອນຫຼັງກໍໄດ້ເນາະ ມັນຈະເປັນຂຽວແບບງາມໆເລີຍເນາະ ຂຽວຫຼາຍໄມ້ເລີຍເນາະ. ນິ່ງໄວ້ກ່ອນລູກ ຢ່າ ໂອ້ ຊິລົງມາເຮັດຫຍັງ? ໂອ້ໂຫ ໂອ້ຍ ລົງມາໄດ້ເສີຍທຸກຄົນ ອໍເດີນີ້. ໂອ້ໂຫ ບໍ່ຢາກເຊື່ອເລີຍ ປາໂຕ. ໂອ້ ບໍ່ຄິດວ່າຊິລົງມາໄດ້ທຸກຄົນເນາະ. ສະຫຼັບເສີຍ ລົງມາພັກໂຕເນາະ. ໂອເຄ ປັບເງິນມາ ປັບເງິນເນາະ ອໍເດີນີ້. ອໍເດີນີ້ເດີທຸກຄົນເດີເນາະ ອໍເດີນີ້ເດີ. ໂອເຄ ຕາມຊື້ເດີ ອໍເດີນີ້ຕາມຊື້ເດີ ຕາມຊື້ຂຶ້ນໄປເນາະ ຕາມຊື້ຂຶ້ນໄປ. ເຊື່ອໝັ້ນຢູ່ເນາະ ຖ້າວ່າມັນເປັນແນວໂນ້ມຂາຂຶ້ນເນາະ ແຮງຊື້ຍັງຫຼາຍຢູ່ທຸກຄົນເນາະ. ເຫັນບໍ່ ຖານແນວຕ້ານເກົ່າມັນກໍຢູ່ເທິງເນາະ ຢູ່ເທິງເລີຍເນາະ. ມາລຸ້ນມານຳກັນວ່າມັນຈະຂຶ້ນໄດ້ບໍ່ ອໍເດີນີ້. ໂອ້ໂຫ ເປັນແທ່ງທຽນສະຫຼັບລົງມາງາມແທ້. ໂອ້ ທຸກຄົນເນາະ ອ້າຍ ໂອ້ ຂຶ້ນມາຕຳຖານໂຕນີ້ເນາະ ຈຸດເກົ່າໂຕນີ້ທຸກຄົນເນາະ. ໂອ້ ເສຍດາຍ ເສຍຫາຍເລີຍອໍເດີນີ້. ໂອ້ ຂຶ້ນບໍ່ໄດ້ທຸກຄົນເນາະ ເປັນແທ່ງທຽນສະຫຼັບເນາະ. ໂອເຄ ມາ ດຽວສັງເກດເບິ່ງ ຜ່ານຮອດສາມໄມ້ແລ້ວທຸກຄົນເນາະ. ໂອ້ ຜ່ານຮອດສາມໄມ້ເສີຍເນາະ. ໂອເຄ ມາ ໄມ້ທີສີ່ເນາະ ໄມ້ທີສີ່ ໄດ້ 240 ຫຼຽນເນາະ. ວ້າ ເປັນແທ່ງທຽນສະຫຼັບທຸກຄົນເນາະ. ໂອເຄທຸກຄົນ ອໍເດີນີ້ເດີ ຜ່ານກ່ອນ ຜ່ານກ່ອນ ຜ່ານກ່ອນ. ອໍເດີນີ້ນີ້ ສັງເກດເບິ່ງກ່ອນເນາະ ສັງເກດເບິ່ງກ່ອນ. ເພາະວ່າຫຍັງເນາະ ໃນກໍລະນີແບບນີ້ເດີທຸກຄົນເດີເນາະ. ອາຈານ ເອົາຂາຍແລ້ວອາຈານ. ອ້າວ ໝັ້ນໃຈແລ້ວອອກກ່ອນເນາະ ອໍເດີນີ້ນີ້. ບໍ່ແມ່ນ ບໍ່ແມ່ນອາຈານ ຄິດວ່າຂາຍ. ເອົາ ຜ່ານເນາະ ຜ່ານກ່ອນ ເຂົາວ່າຜ່ານກ່ອນເນາະ. ເອົາ ມາລຸ້ນມາເຊຍເບິ່ງເນາະ ອໍເດີນີ້ນີ້ແນ່ນອນເນາະ. ຢູ່ໃກ້ນີ້ມີແບັກເດີອາຈານ ຢູ່ໃກ້ນີ້ມີແບັກເລີຍເດ້. ມີໂອກາດໄດ້ໃຫ້ມັນເປັນແທ່ງທຽນສະຫຼັບເດ້ ຊ່ວງນີ້ນີ້ເນາະ. ເມື່ອກີ້ນີ້ຂ້ອຍກໍລັງເລເລີຍແຫຼະ ທີ່ວ່າຈະຕາມຊື້ເນາະ ຍ້ອນວ່າມັນສະຫຼັບລົງມາງາມແບບນີ້ເນາະ. ໂອເຄ ຂາຍແລ້ວກໍວິນແລ້ວເດ້. ໂອ້ ເມື່ອກີ້ ຄັນຢູ່ໃກ້ນີ້ມີແບັກເລີຍອາຈານ. ແມ່ນລະ ໂອ້ ດີ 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 ວິນລະ. ຄືອໍເດີນີ້ເນາະ ມັນເປັນແທ່ງທຽນສະຫຼັບທຸກຄົນເນາະ ເປັນແທ່ງທຽນສະຫຼັບເນາະ ຂ້ອຍກໍເລີຍບໍ່ກ້າເນາະ. ໂອເຄ ມາ ສຳລັບອໍເດີນີ້ເດີ ຖ້າວ່າມັນເປັນແດງເດີທຸກຄົນເດີ. ໂອ້ ຂຶ້ນຂຽວ. ໂອເຄ ອໍເດີນີ້ຜ່ານກ່ອນ ຜ່ານກ່ອນ ຜ່ານກ່ອນເດີທຸກຄົນເດີ. ອໍເດີນີ້ນີ້ ຖ້າວ່າມັນເປັນແດງເຕັມເມື່ອກີ້ນີ້ເດີເນາະ ຂ້ອຍຊື້ເລີຍເນາະ ແຕ່ວ່າມັນຂຶ້ນໄປຈົ່ງໄສ້ໄວ້ທຸກຄົນເນາະ. ດຽວນີ້ນີ້ ມັນຂຶ້ນໄປນີ້ ມັນຕ່ຳຈຸດນີ້ແລ້ວເນາະ ມັນເລີ່ມທີ່ຈະກັບລົງມາໄຊເວແລ້ວເນາະ. ກຣາຟມັນບໍ່ເປັນແນວໂນ້ມຂາຂຶ້ນເນາະ. ທຸກຄົນສັງເກດເບິ່ງແມ່ນເນາະ ແດງມາຫຼາຍໄມ້ແລ້ວເນາະ. ອໍເດີນີ້ກໍແດງ ອໍເດີນີ້ກໍແດງ ມັນອອກມາສາມແດງແລ້ວເນາະ. ແຕ່ວ່າອໍເດີນີ້ມີໂອກາດຢູ່ນະ. ໂອເຄ ລົງມາແດງອີກເນາະ ລົງມາແດງຕໍ່ອີກ. ມາທຸກຄົນເນາະ ອໍເດີນີ້ແຫຼະ ຖ້າວ່າບໍ່ມີຫຍັງປ່ຽນແປງເດີ ຖ້າວ່າບໍ່ມີຫຍັງປ່ຽນແປງ ອໍເດີນີ້ມີໂອກາດເປັນໄປໄດ້ເນາະ. ເປັນອໍເດີຄູນເງິນ ອໍເດີທີສີ່ເນາະ ອໍເດີທີສີ່ເດີ ອໍເດີທີສີ່ເນາະ. ໂອເຄ ມີແຕ່ຜູ້ສາວບົດປັນ. ມາ ອໍເດີນີ້ເດີທຸກຄົນເດີ ອໍເດີນີ້ເດີເນາະ. ໂອເຄ ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຂາຍເດີ. ອໍເດີນີ້ ຖ້າວ່າມັນເປັນຂຽວນີ້ຂາຍເດີ ຂາຍ ຂາຍເລີຍ ອໍເດີນີ້ ຈັດໄປ. ປິດໄມກ່ອນ ໂອນ ປິດໄມກ່ອນ. ມາ ມາລຸ້ນມາເຊຍນຳກັນ. ຂາຍແລ້ວເດ້ ອໍເດີນີ້ ມາ ລົງມາແດງລະ. ເພາະວ່າຫຍັງເນາະ ຕອນນີ້ນີ້ແຮງຂາຍເລີ່ມເຂົ້າມາແລ້ວເນາະ. ເອົ້າ ບໍ່ວ່າຕິລູກສະວິງແທ້. ເອົາ ມາລຸ້ນມາເຊຍນຳກັນເດີທຸກຄົນເດີ. ອໍເດີນີ້ຈັດໜັກຈັດເຕັມເນາະ. ເຮີ້ຍ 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 ຈັ່ງໃດລູກ ທຸກຄົນ ແດງບໍ່? ອໍເດີນີ້ວິນບໍ່? ໂອເຄ ສວຍ. ເບິ່ງດູຂ້ອຍໄປຈັກຫຼຽນນີ້ເນາະ 240 250 260 270 280 ຫຼຽນ ອໍເດີນີ້. ເຫັນບໍ່ທຸກຄົນ? ຕົ້ນທຶນນະ 300 ຕອນນີ້ບັນຊີຈິງເນາະ 600 ສະແດງວ່າກຳໄລມາ 300 ແບບ ໂອ້ໂຫ 305 ຫຼຽນເນາະ ກຳໄລຮອບນີ້ເນາະ. ສຸດຍອດເລີຍ ສຸດຍອດເລີຍ. ກະທີ່ຂ້ອຍໄດ້ຕັ້ງເປົ້າໄວ້ເນາະ ວ່າບໍ່ໃຫ້ພາດເກີນສີ່ໄມ້ຕິດເດີເນາະ. ເຫັນບໍ່? ເຮັດໄດ້ເນາະທຸກຄົນເນາະ ພາດພຽງແຕ່ສາມໄມ້ ແລ້ວກະໄມ້ທີສີ່ວິນເນາະ. ເຫັນບໍ່? ສ່ວນຫຼາຍກະພາດສອງ ແລ້ວກະກັບມາວິນ ພາດສອງກັບມາວິນ ພາດໜຶ່ງວິນເນາະ. ໂຕນີ້ພາດສາມ ພາດກະເທື່ອດຽວນີ້ແຫຼະເນາະ. ໄມ້ທີສີ່ຈັດເຕັມເນາະ ຄ່ອນຂ້າງໝັ້ນໃຈເລີຍເນາະ. ກຳໄລ 532 ຫຼຽນມື້ນີ້ເນາະ ກຳໄລ 10 ລ້ານປາຍໆເນາະ. ຈັດໜັກຈັດເຕັມເລີຍ. ເປັນຈັ່ງໃດທຸກຄົນ ສຳລັບຮອບນີ້ພໍລະເນາະ ໄດ້ກຳໄລມາຫຼາຍລະ ຮອບລະ ກຳໄລມາ 100% ຂອງຕົ້ນທຶນໄດ້ເນາະ ຕົ້ນທຶນ 300 ເນາະ ກຳໄລມາ 300 ແບບເປະໆເລີຍເນາະ ຖືວ່າສຸດຍອດຫຼາຍ. ກະການວິເຄາະທຸກຄົນເນາະ ກະເບິ່ງຫຼາຍໆຢ່າງໄປນຳເນາະ ເບິ່ງເນັດວອລຸ່ມເນາະ ເບິ່ງແນວໂນ້ມ ເບິ່ງການເຄື່ອນທີ່ຂອງແທ່ງທຽນໄປພ້ອມທຸກຄົນເນາະ. ປະສົບການກະເປັນສິ່ງສຳຄັນເນາະ ໃນການທີ່ເຮົາໄດ້ຝຶກເທຣດເນາະ ເຮົາວິເຄາະເບິ່ງກຣາຟແຕ່ລະມື້ເນາະ ມັນຈະເຮັດໃຫ້ເຮົານີ້ຈັບຈຸດໄດ້ທຸກຄົນເນາະ ຈັບຈຸດໄດ້. ຖ້າงั้ນກະໃຜທີ່ຢາກເກັ່ງທຸກຄົນເນາະ ກະຕ້ອງຝຶກເທຣດທຸກມື້ຫັ້ນແຫຼະເນາະ ຝຶກເທຣດມື້ລະຈັກ 10 ຈັກ 20 ນາທີກະຍັງດີເນາະ. ຖ້າວ່າດົນໆເຮົາຫ່າງຫາຍໄປດົນແລ້ວເຂົ້າມາເທຣດນີ້ ມີໂອກາດທີ່ຈະພາດທຸກຄົນເນາະ ມີໂອກາດທີ່ຈະພາດກະເປັນໄປໄດ້ເນາະ. ຖ້າงั้ນກະຝຶກເທຣດດຸໆເນາະ. ນີ້ກໍເປັນສິ່ງສຳຄັນໄດ໋ເນາະ. ໂອເຄ ສຸດຍອດຫຼາຍອາຈານ ສຸດຍອດຫຼາຍ. ໂອເຄເນາະ ກໍຂໍເກັບເອົາເນາະ. ທີ່ຈິງກໍຕົ້ນທຶນເຮົາກໍມີສ່ຳໃດ ເຮົາກໍເອົາສ່ຳນັ້ນ ຖືວ່າເປັນການດີເນາະ. ແຕ່ວ່າຮອບນີ້ຂ້ອຍກໍເອົາກຳໄລ 100% ຂອງຕົ້ນທຶນເລີຍເນາະ. ຕົ້ນທຶນ 300 ເນາະ ກຳໄລເຮົາ 300 ເລີຍ. ຖ້າວ່າເຮົາພາດເກີນເນາະ ພາດເກີນງົບເຮົາ ເຮົາກໍເບິດເລີຍເນາະ. ພາດສູງສຸດສີ່ໄມ້ນີ້ເບິດເລີຍເນາະ. ຄືຂ້ອຍພະຍາຍາມບໍ່ໃຫ້ພາດເກີນສີ່ໄມ້ເນາະ. ເອົາວ່າໄມ້ທີສີ່ເນາະ ໄມ້ສຸດທ້າຍ ຂ້ອຍກໍຕ້ອງໄດ້ຖ້າກ່ອນເນາະ. ອອເດີໃດທີ່ເຮົາລັງເລ ເຮົາກໍບໍ່ອອກເນາະ. ອອເດີໃດເຮົາໝັ້ນໃຈ ເຮົາຈັ່ງອອກໄປເນາະ. ອັນນີ້ກໍເປັນສິ່ງສຳຄັນທຸກຄົນເນາະ. ໂອເຄ ຖ້າงั้ນເວລາກະພໍດີເລີຍທຸກຄົນເນາະ ເວລາພໍດີເບິດເລີຍເນາະ. ເຮົາກະໄດ້ກຳໄລມາກະຕາມເປົ້າໝາຍເລີຍເນາະ. ຖ້າงั้ນກະເອົາໄວ້ພຽງເທົ່ານີ້ເນາະ ສຳລັບມື້ນີ້ທຸກຄົນເນາະ. ກະເປັນມື້ອື່ນເນາະ ເຂົ້າມາຝຶກເທຣດນຳກັນໄດ້ເນາະ. ອາຈານ ອາຈານ ອາຈານ. ອາຈານ ຂໍຖາມແດ່ ວິທີເປີດຊື້ຟ້າກັບຊື້ສົ້ມ. ເວົ້າບໍ່ເຂົ້າໃຈປານໃດເນາະ ທັກຖາມຂ້ອຍສ່ວນໂຕກໍໄດ້ເນາະ. ຖ້າວ່າມີຫຍັງຢາກປຶກສາຢາກຖາມເດີທຸກຄົນເດີ ຍິນດີໃຫ້ຄຳປຶກສາເນາະ. ໂອເຄ ບາຍບາຍທຸກຄົນເນາະ ບາຍບາຍເດີ.